ເພິ່ນອ່ານໃຫ້ ແລ້ວກະ ໂອ້ ສຸຂາ ອ່ານໃຫ້ເຮືອນເມີ ຢູ່ດີມີແຮງ ລວຍ ຫຼາຍປານ ແຮງຫຼາຍ ຫຼາຍປີຫຼາຍຊ່ຳ ເຮີ ຈົ່ງເປັນໝູ່ໝໍຂໍຄຳ ເປັນຮົ່ມໂພຮົ່ມໄຊ ເຮີ ລູກເຮີຫຼານ ນີ້ກໍໝໍຜູ້ໜຶ່ງກ່ອນກໍໄດ້ ເຊີໝໍໄດ້ນີ້ກໍໄດ້ ກໍບໍ່ດັງອອກໄປ ຮັລໂຫຼ ດຽວນີ້ກໍຖືວ່າເປັນເວລາອັນທີ່ດີແລ້ວເນາະ ກະກຽມສູ່ຂວັນ ແລ້ວກໍຂໍເຊີນທ່ານເຂົ້າມາເດີ ເຂົ້າມາທາງໃນທີ່ຂວັນ ເພາະວ່າຜູ້ເຖົ້າກໍຫຼາຍແລ້ວເນາະ ບັນດາຜູ້ເຖົ້າຜູ້ແກ່ ອ້າຍນ້ອງ ໄປຕໍ່. ສອງ ອັນທີສອງ ງານໃໝ່ເຮືອນງາມບ້ານໂພນແພງ. ງາມແສງຫຼ້າບ້ານໂພນແພງ ໃໝ່ເຮືອນງາມ. ນັ່ງເຊົາເມື່ອຍກັບບັນດາເຮຍກ່ອນ. ງາມ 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 ເຮືອນຄົນມີເງິນເຮັດນີ້ ມີເງິນເຮັດຫຍັງກໍງາມ. ສຳລັບເຮືອນລົດກໍໄດ້ ຊັບສິນກໍງາມ ຄັນວ່າມີເງິນ ມີເງິນເຮັດ ມີເງິນສ້າງ ງາມຫຼາຍ ງາມຫຼາຍ ແຕ້ມ ແຕ້ມ ແຕ້ມນຳ ແຕ້ມນຳ. ຂຶ້ນຊັ້ນສອງ ກຽມຂຶ້ນຊັ້ນສອງ ເບິ່ງເຮືອນງາມຊັ້ນສອງ. ຊັ້ນສອງກໍສູງ. ນ້ອງຊາຍຂອງນີ້ແຫຼະ. ແລ້ວພິທີແລ້ວ ເອົາທາງນີ້ແລ້ວ ເຂົ້າອອກແດ່ເດີ ເດີ. ຢູ່ໃສເດ ຈະເມືອງບ້ານເຮົາ ຢູ່ບ້ານເຮົາມີຄວາມຮັກໃຄ່ ສະໜຸກຫົວໃຈໃນຮອຍຍິ້ມໄມຕີ. ອ້າຍບ່າວເຮີມ ອ້າຍບ່າວຫຳດຳ ເວລານີ້ຮອດບ້ານຫຼັກ 20 ແລ້ວ. ບ້ານຫຼັກ 20 ແລ້ວ. ໃຫ້ນິມົນໄດ້ເຊີນນຳກັນ ຕົກລົງເຊີນ ເຊີນ. ເມື່ອທ່ານທັງສອງໝາຍຄວາມເປັນຄູ່ກັນແລ້ວ ໄດ້ເປັນຜົວທີ່ເມຍແກ້ວ ແມ່ນແລ້ວກໍຄົງສຸກສັນ ບໍ່ພໍສີ ຈິດໃຈໄວ້ ປຽບເໝືອນຫົວໃຈ ອ້າຍຮັກນ້ອງພຽງ ເຮົາກໍຖືວ່າສາມທ່ານຍິງປາກົດການກາງເຄື່ອງຮຽບຮ້ອຍ ສະນັ້ນຂໍກາບຮຽນເຊີນສາມທ່ານໄດ້ມາເນາະ ຈຳຕົວຜູ້ຄົງລຳວົງສາມັກຄີລອບນີ້ ຮຽນເຊີນ ຮຽນເຊີນເນາະ ທັງນາຍບ້ານສີພົມແດ່ ແລະກະທັງທ່ານດ່ວນແດ່ເນາະ ສາມທ່ານນຳກັນ ບໍ່ຈຳຕ້ອງສະໜອງ ໃຫ້ໄດ້ມ່ວນໄດ້ຊື່ນນຳກັນ ມື້ນີ້ນຳພາທັງລູກບ້ານມ່ວນຊື່ນເສີມສ້າງບັນຍາກາດເນາະ ໃຫ້ມີບັນ ວຽກງານເອົາແຕ່ເບິ່ງຊິມາ ກຳນົດເວລາເປັນໂມງບໍ່ໄດ້ ກະເວັນເລີ ກໍຕ້ອງຢືນສູ້ທົນຕໍ່ໄປ ຄິດຮອດເມຍແທ້ຂາດໃຈ ນ້ອງສາມໄວ ຈົ່ງເຫັນໃຈອ້າຍ ນັກທຸລະກິດ ຜູ້ຊ່ວຍຄິດພໍ້ຄືພັນລະຍາ. ຄືບໍ່ຊອຍນ້ອງ ຄືບໍ່ຊອຍນ້ອງ ຄືບໍ່? ຫຼັງຈາກໄປຂັນໃໝ່ ໄປດອງມາແລ້ວກະມາເຮືອນສະຫາຍແກ້ວ ຫົວໜ້າ ບກສ ບ້ານໜອງດົງ ເພິ່ນກະຕ້ອນຮັບຂັບສູ້ຢ່າງເປັນກັນເອງ ຢ່າງຮັກແພງ. ຫົວໜ້າ ບກສ ບ້ານໜອງດົງ.